ການກວດເລືອດດ້ວຍເຈ້ຍຈຸ່ມເພື່ອຊອກຫາເຊື້ອກາຝາກມາລາເຣຍ. ໜຶ່ງ, ການກະກຽມອຸປະກອນ. ຊຸດເຈ້ຍຈຸ່ມກວດເລືອດປະກອບຢູ່ໃນກັບປະກອບມີ ສອງແຜ່ນເຈ້ຍຈຸ່ມ, ແຜ່ນສຳລີປະສົມເຫຼົ້າ 70 ອົງສາ, ກ່ອງນ້ຳບັບເຟີ, ເຂັມເຈາະເລືອດ, ຫຼອດດູດເລືອດ. ອຸປະກອນເພີ່ມເຕີມປະກອບມີ ຖົງມື, ບິກ, ເຄື່ອງຈັບເວລາ. ຂັ້ນຕອນການກວດເລືອດດ້ວຍເຈ້ຍຈຸ່ມ. ກ່ອນອື່ນໝົດໃຫ້ລ້າງມືໃຫ້ສະອາດ. ໜຶ່ງ, ກວດເບິ່ງຊອງເພື່ອເບິ່ງວັນໝົດອາຍຸ ຫຼື ສະພາບຂອງຊອງວ່າບໍ່ມີການຈີກຂາດ. ຖ້າໝົດອາຍຸການໃຊ້ງານ ຫຼື ຈີກຂາດ ແມ່ນຄວນໃຊ້ເຈ້ຍຈຸ່ມອັນໃໝ່. ສອງ, ໃສ່ຖົງມືທຸກຄັ້ງກ່ອນເຈາະເລືອດ. ສາມ, ຂຽນຊື່, ອາຍຸ, ເວລາ ແລະ ວັນທີໃສ່ເທິງແຜ່ນເຈ້ຍຈຸ່ມ. ສີ່, ເຊັດປາຍນິ້ວມືຂອງຄົນເຈັບ ແລ້ວປະໄວ້ໃຫ້ແຫ້ງກ່ອນ ຈຶ່ງເຈາະປາຍນິ້ວມືເພື່ອຈະເອົາເລືອດ. ຫ້າ, ເຈາະປາຍນິ້ວມືຂອງຄົນເຈັບເພື່ອເກັບເລືອດ ແລະ ໃຫ້ພັນປາຍເຂັມທີ່ໃຊ້ເຈາະເລືອດ ແລ້ວຖິ້ມລົງໃນກ່ອງຂີ້ເຫຍື້ອສຳລັບວັດຖຸແຫຼມຄົມທັນທີ. ຫົກ, ເອົາປາຍຫຼອດເບື້ອງເປັນຄືແວ້ ແປະເອົາເລືອດໃນປະລິມານພໍດີເຕັມແວ້. ເຈັດ, ເອົາປາຍຫຼອດທີ່ມີເລືອດແປະໃສ່ຫຼຸມວົງມົນສີແດງ. ຫຼັງຈາກຢອດເລືອດໃສ່ແຜ່ນກວດ, ຫຼອດທີ່ໃຊ້ແລ້ວແມ່ນຖິ້ມໃສ່ຖັງຂີ້ເຫຍື້ອທີ່ປອດໄພທັນທີ. ແປດ, ເອົານ້ຳບັບເຟີຢອດລົງໃສ່ຫຼຸມສີ່ຫຼ່ຽມຈຳນວນສີ່ຢອດ. ເກົ້າ, ຈັບເວລາ ລໍຖ້າ 15 ນາທີຈຶ່ງອ່ານຜົນ. ການອ່ານຜົນກວດເລືອດ. ແຜ່ນເຈ້ຍຈຸ່ມມີເຄື່ອງໝາຍຕ່າງໆ ດັ່ງນີ້: ເສັ້ນຊີ້ວັດ, ຜົນກວດ, ຫຼຸມມົນເພື່ອຢອດເລືອດໃສ່, ຫຼຸມສີ່ຫຼ່ຽມສຳລັບຢອດນ້ຳບັບເຟີ. ການອ່ານຜົນກວດເລືອດຈະປາກົດຜົນກວດຢູ່ສາມແບບຄື: ໜຶ່ງ, ຜົນບວກ ແບ່ງອອກເປັນສາມຊະນິດດັ່ງນີ້: ເຊື້ອມາລາເຣຍຊະນິດຟານຊີປາຣອມ, ເຊື້ອມາລາເຣຍຊະນິດວີວັກ ແລະ ເຊື້ອມາລາເຣຍຊະນິດປະສົມ. ສອງ, ຜົນລົບ ຄືບໍ່ມີເຊື້ອມາລາເຣຍ. ສາມ, ບໍ່ສາມາດອ່ານຜົນກວດ ມີສອງແບບຄື: ໜຶ່ງ, ແບບບໍ່ມີເສັ້ນຊີ້ວັດ ເທົ່າກັບຜົນບໍ່ອ່ານ. ສອງ, ແບບບໍ່ມີເສັ້ນໃດໆປາກົດຂຶ້ນເລີຍ ເທົ່າກັບຜົນບໍ່ອ່ານ. ສຳລັບກໍລະນີນີ້ແມ່ນຕ້ອງໄດ້ກວດຄືນໃໝ່. ເຈ້ຍຈຸ່ມ RDT ຫຼື Rapid Test ຂໍ້ດີ: ໃຊ້ງ່າຍ, ວ່ອງໄວ, ພຽງແຕ່ 15 ນາທີກໍຮູ້ຜົນກວດ, ບໍ່ຕ້ອງມີໄຟຟ້າ ຫຼື ບໍ່ຕ້ອງມີອຸປະກອນຫຍັງຫຼາຍ, ບໍ່ຕ້ອງແມ່ນວິຊາການວິເຄາະກໍສາມາດເຮັດໄດ້. ຂໍ້ເສຍ: ບໍ່ສາມາດບອກໄລຍະຂອງເຊື້ອກາຝາກໄດ້, ບໍ່ສາມາດຮູ້ຄວາມໜາແໜ້ນ ຫຼື ຈຳນວນຂອງເຊື້ອກາຝາກໄດ້. ເຖິງວ່າກິນຢາປິ່ນປົວຄົບປະລິມານແລ້ວ ພາຍໃນ 28 ຫາ 30 ມື້ ມັນກໍຍັງໃຫ້ຜົນບວກຢູ່.